ຄົນ ນີ້ສາວນາງມາກາງໂຄກກາງດົງ ກະມີໝາກອິນທະພະລາມໂຄກເດ້ນີ້ ຢູ່ປ່າຢູ່ດົງກະມີ. ປ້າ ສຸກແດງ ງາມຄັກເລີຍ ໝາກມັນ. ໝາກຫຍັງທຸກຄົນເອີ້ນນະ ເມັ້ນມາບອກກັນໄດ້ເດີທຸກຄົນເດີ. ທຸກຄົນ ໝໍ້ຟົດຮຽບຮ້ອຍບັດນີ້ນະ. ເປັນຕາແຊບຄັກຂະໜາດເລີຍ ງ່າຍໂດເລີຍບັດນີ້. ບໍ່ແມ່ນຕອນທ່ຽງລະ ງ່າຍໂດໂລດ. ບ່າຍໂມງ 2 ໂມງຍັງເລີຍ ຕອນນີ້ມາຮອດເຮືອນນະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ກະມາພົບກັບສາວນາງອີກຄືເກົ່າທຸກຄົນ. ສາວນາງພາມາປ່າມາດົງໄດ້ມື້ນີ້ ນີ້ແຫຼະ ມາຫາໂຫຼຫາຟືນ ມື້ໜຶ້ງເຂົ້າທຸກຄົນ ມື້ເວັນດັງໄຟໜຶ້ງເຂົ້າ. ມາສາມຄົນມື້ນີ້ ມາສາວຄຳ ບ່າວຄຳ ສາວນາງ ບ່າວຄຳ ສາວຄຳໄດ້ມື້ນີ້ ມານຳກັນສາມຄົນທຸກຄົນ. ມາຫາໂຫຼຫາຟືນ ມາເລາະປ່າເລາະດົງນຳມື້ນີ້. ມາຫາເລາະປ່າເລາະດົງ ຫາໂຫຼຫາຟືນທຸກຄົນມື້ນີ້ນະ. ຟືນກະຫາເອົາໄມ້ນ້ອຍໆ ແນກໆ ນີ້ ສ່ຳແຂນສ່ຳຫຍັງ ມື້ດັງ ເອົາມື້ດັງໄຟໜຶ້ງເຂົ້າ. ພຸ້ນ ບ່າວຄຳຫາຢູ່ພຸ້ນ ບ່າວຄຳເປັນຜູ້ຕັດ ຜູ້ຫາ ສາວນາງເປັນຜູ້ຂົນໄປໃສ່ລົດ. ພຸ້ນ ເພິ່ນຕັດເວັ້ນໃຫ້ນະ ບັກຫຼາຍໆ ເດ້ ເພິ່ນຕັດພຸ້ນ. ນີ້ໄມ້ກະຫາໂຫຼຫາຟືນມັນ. ສະບາຍດີບ່າວຄຳ. ສະບາຍດີພີ່ນ້ອງ ເດີ ມາຫາຟືນເດີ. ເພິ່ນຕັດຟືນ ມີຈັກພີ່ນ້ອງ ເອົາຂວານນີ້ແຫຼະຕັດ ເອົາພ້າເອົາຂວານຕັດເອົາ ບໍ່ມີຈັກຕັດໄດ໋. ໄປເລາະປ່າເລາະດົງມານີ້ ຫາໂຫຼຫາຟືນ. ເສົາອາທິດ ຫາໂຫຼຫາຟືນ. ເພິ່ນຟັນເພິ່ນແຮງໄດ້ ບ່າວຄຳໄດ້ຟັນສອງສາມບາດຂາດປຸດໂລດເດ້. ຟືນກໍຊິເອົາສ່ຳນີ້ທຸກຄົນ ບໍ່ໄດ້ເອົາໂດໃຫຍ່ແບບເຮົາໄປດັງໃສ່ເຕົາ ຊື້ເຕົາມາກໍດັງໃສ່ເຕົາ. ດຽວຊິແບກໄປໃສ່ລົດບາດນີ້. ຕອນນີ້ກໍຂົນມາໃສ່ລົດທຸກຄົນ ລົດໄຖກໍຈອດປະໄວ້ຢູ່ນີ້ ຂົນມາໄວ້ແລ້ວ ກໍຟືນກໍໄດ້ຫຼາຍເຕີບ. ໂອ້ ພຸ້ນ ສາວຄຳເພິ່ນກໍເປັນຄົນເອົາຟືນຢູ່ພຸ້ນ. ສະບາຍດີສາວຄຳ. ສະບາຍດີ. ສະບາຍດີທຸກຄົນ ມາເດີ ມາຫົນຟືນຊ່ອຍສາວຄຳແດ່. ມື້ນີ້ສາວຄຳພາ ບໍ່ແມ່ນພາ ມານຳສາວນາງ. ມານຳສາວນາງ. ສາວຄຳມາຫາຟືນນຳສາວນາງມື້ນີ້. ມາເດີທຸກຄົນເດີ ມາຫາຟືນ. ເພິ່ນແບະຟືນໄດ້ຢູ່ໄດ໋ ສາວຄຳກະ. ເທື່ອລະໂດມ ເທື່ອລະໂດມ. ຫຼາຍກໍໄດ້ມັນໜັກ. ເພິ່ນລະວ່າງກໍມາແບະຊ່ອຍສາວຄຳນັ້ນເດ້ ສາວຄຳໜັກຟືນນະ. ເທື່ອລະໂດມຍັງບໍ່ຢາກລອດແລ້ວນີ້. ເທື່ອລະໂດມກໍຕະອືຕະແອະເນາະ. ເບິ່ງດູປ່າຫຍ້າກໍຮົກໆ ເອົາຄົນງາມມາບຸປ່າມື້ນີ້ ດຶງໄວ້ບໍ່ໄປ ໄດ້ໂດນເດບອີ່ຫຼີໄປແລ້ວພຸ້ນ. ທຸກຄົນ ນີ້ສາວນາງມາກາງໂຄກກາງດົງ ກໍມີໝາກອິນທະພະລາມໂຄກເດ້ນີ້ ຢູ່ປ່າຢູ່ດົງກໍມີ. ປ້າ ສຸກແດງ ງາມຄັກເລີຍ ໝາກມັນ. ໝາກຫຍັງທຸກຄົນເອີ້ນນະ ເມັ້ນມາບອກກັນໄດ້ເດີທຸກຄົນເດີ. ທຸກຄົນ ຕອນນີ້ກໍໄດ້ຫຼາຍແລ້ວ ກໍມາຂົນຂຶ້ນລົດນີ້ ໄດ້ຫຼາຍເຕີບແລ້ວເດ້. ນີ້ຢູ່ລົດກໍໄດ້ຫຼາຍແລ້ວ ເຄິ່ງລົດນະ. ບ່າວຄຳຂົນຂຶ້ນລົດຢູ່. ສາວຄຳຍື່ນອອກມາ ສາວຄຳພັດຫົນຢູ່ໃນ ຍື່ນອອກມາເນາະ. ອັນນີ້ບ່າວຄຳ ຢູ່ທາງໃນສາວຄຳ. ນີ້ຫຼາຍເຕີບໄດ້. ໂອ້ ສາວຄຳ ເປັນຈັ່ງໃດ ເມື່ອຍບໍ່? ໄຫວບໍ່ ໄຫວບໍ່? ເມື່ອຍຫຼາຍ ເມື່ອຍຫຼາຍເພິ່ນວ່າ. ທຸກຄົນ ຕອນນີ້ກໍຟືນກໍເຕັມລົດຮຽບຮ້ອຍ ກຽມຊິເມືອນີ້ ເຕັມລົດຟືນພຸ້ນ ບັກຍາວໆ ກຽມອອກເມືອບັດນີ້ທຸກຄົນ ເຕັມລົດລະ. ງົວຄວາຍເຂົາເຈົ້າອັນນີ້ ເຈັບຕົວນັ້ນບໍ່ໄດ້ເອົາລົງບໍ່ຕົວນີ້. ເປັນຈັ່ງໃດ ເປັນຈັ່ງໃດ? ເມື່ອຍ ເມື່ອຍ. ໄຫວບໍ່? ໄຫວ ເມື່ອຍ ເມື່ອຍບັດນີ້. ໄປເມືອທຸກຄົນບັດນີ້ນະ. ມາຂຸດຈິລໍກໍບໍ່ໄດ້ຈິລໍ ໄດ້ແຕ່ຟືນ. ຂຸດຈິລໍກໍບໍ່ໄດ້ຈິລໍ ໄດ້ຈິລໍຮອດບໍ່ 10 ໂຕປະມານນີ້ແຫຼະ ໄດ້ແຕ່ຟືນ. ຊິເອົາຫຼາຍເວະມັນບໍ່ໄດ້ເນາະ ທັງຫາຟືນທັງຂຸດຈິລໍ ຫາຟືນຊື່ໆກໍພໍແຮງແລ້ວ. ບ່າວຄຳສະຕາດລົດເມືອບັດນີ້. ອອກລົດ ໂຊເຟີອອກລົດແລ້ວ. ສາວນາງກັບສາວຄຳຂີ່ລົດຈັກເມືອ ຟືນເຕັມລົດນະ. ໄປແລ້ວ. ໄປ ເມືອສາວຄຳກັບສາວນາງຍ່າງເມືອທາງນີ້ທຸກຄົນ ເມືອເອົາລົດຈັກປະຢູ່ລຸ່ມພຸ້ນ. ອອກເມືອໄດ້ທຸກຄົນເອີຍ ມື້ນີ້ໄດ້ຟືນຫຼາຍ ໄດ້ເຕັມລົດໜຶ່ງ. ທຸກຄົນມາແຕ່ນາ ແລ້ວກະເຢີກິນເຂົ້າ ແລ້ວກະແກງໜໍ່ໄມ້ ອີ່ແມ່ຕົ້ມໜໍ່ໄມ້ໄວ້ຖ້າ ສາວຄຳເພິ່ນກະຝານມາໂບບ ຊິແກງໜໍ່ໄມ້. ເຄື່ອງແກງກະມີ ມີມາໂບບນີ້ທຸກຄົນ ໄດ້ຈິລໍ ໄປຫາຟືນກະຂຸດຈິລໍກະໄດ້ເທົ່ານີ້ແຫຼະທຸກຄົນ. ໄປແກງໜໍ່ໄມ້ທຸກຄົນ ກິນແກງໜໍ່ໄມ້. ໃສ່ຈິລໍທຸກຄົນ ມີຈິລໍນີ້ ໃສ່ຈິລໍ ໃສ່ໝູສາມຊັ້ນນຳ ເພີ່ມຄວາມໂນ່. ໃສ່ເຂົ້າເບືອລົງໄປທຸກຄົນ. ໃສ່ຜັກບວບລົງໄປນີ້ ເປັນຕາແຊບຄັກຂະໜາດເລີຍ. ເຂົ້າເບືອຂຽວຕົວ ນ້ຳເດ້ ກິນນຳມຶງ. ເປັນຕາແຊບຄັກທຸກຄົນ ແກງໄມ້ມາງ່າຍມື້ນີ້ ງ່າຍໂດມື້ນີ້ ບ່າຍໂມງນະ. ບໍ່ແຊບບໍ່ແມ່ນເລີຍມື້ນີ້ນະ ເນັ້ນໆເລີຍ ຈິລໍ ມາໂບບ ເປັນຕາແຊບຄັກ. ນ້ຳເຂົ້າເບືອຂຽວເອີຍຕົວ ລອໝໍ້ຟົດ. ທຸກຄົນ ໝໍ້ຟົດຮຽບຮ້ອຍບັດນີ້ນະ. ເປັນຕາແຊບຄັກຂະໜາດເລີຍ ງ່າຍໂດເລີຍບັດນີ້ ບໍ່ແມ່ນຕອນທ່ຽງລະ ງ່າຍໂດໂລດ. ບ່າຍໂມງ 2 ໂມງຍັງເລີຍ ຕອນນີ້ມາຮອດເຮືອນນະ. ທຸກຄົນໄດ້ເຫັດເຊີນຳບັດນີ້ ມີເຫັດນຳ. ເປັນຕາແຊບຄັກຂະໜາດເລີຍມື້ນີ້ນະ ເຄື່ອງຄົບ. ບາດນີ້ໃສ່ຜັກສະແງງລົງໜ້າລົງໄປທຸກຄົນ ໝໍ້ຟົດແລ້ວກຽມປົງໄປກິນໄດ້ບາດນີ້ນະ. ໃສ່ໜ້າຫອມໆ. ກົດໄປ ທຸກຄົນມາເດີ ມາເດີ ມາເດີ ຕັກແລ້ວເດີ ນີ້ເດີ ເຕັມຖ້ວຍບັກໃຫຍ່ນີ້ ແກງໜໍ່ໄມ້ມາງ່າຍ ຈຸກຂະໜາດເລີຍ. ມາ ມາ ມາກິນນຳກັນ. ລົງມາກິນຢູ່ຕາລາງນະ ກິນຮົ່ມໄມ້ວັນນີ້. ອັນນີ້ກໍໄດ້ປົ່ນກົບເມື່ອເຊົ້ານີ້. ປົ່ນກົບ. ປົ່ນກົບແກງໜໍ່ໄມ້. ລົງມື ລົງມື. ປັນຈັ່ງໃດສາວຄຳ? ແຊບ ໄງໂດ ບ້າ ຄືນັດກັນນຸ່ງເສື້ອ ບ່າວຄຳສາວຄຳນີ້ ໄດ້ແຊບບໍ່? ແຊບ ຈິໂລ ກິນຢູ່ຮົ່ມໄມ້ທຸກຄົນ ມາກິນເຂົ້າງ່າຍ ມີໝູສາມຊັ້ນນຳ ໝູສາມຊັ້ນນຳ ແຊບທຸກຄົນ ມາເດີ ມາເດີ. ມາ ມາທຸກຄົນ ກິນງ່າຍໂດ ແຊບຄັກ ແກງໜໍ່ໄມ້.